ຊີວະປະຫວັດຂອງພໍ່ເຖົ້າ. ນ້ອມນະມັດສະການພະເຖລະ ເຖລະ. ເພື່ອນແຂກທີ່ມີກຽດ, ພໍ່ແມ່ອ້າຍນ້ອງ ລຸງປ້າອາ ເພື່ອນມິດສະຫາຍທຸກຄົນທີ່ເຄົາລົບ ແລະ ນັບຖືໄດ້. ກ່ອນອື່ນໝົດ ຂ້າພະເຈົ້າໃນນາມຕາງໜ້າຄອບຄົວທົ່ວປະເທດ, ລູກຫຼານ, ຍາດຕິພີ່ນ້ອງເບິດທຸກຄົນ ຂໍຖືເປັນກຽດຢ່າງສູງ ແລະ ຂໍສະແດງຄວາມຮູ້ບຸນຄຸນມາຍັງ ໜຶ່ງ ອົງການຈັດຕັ້ງ ໂດຍສະເພາະແມ່ນສະມາຄົມລາວເມືອງບຳສະເກັດ ເມືອງແດນເນລສັນ ແລະ ສະມາຄົມສາຍສຳພັນສະຫວັນນະເຂດ ທີ່ໄດ້ໃຫ້ການຊ່ວຍເຫຼືອ ແນະນຳປຶກສາ ໃນທາງດ້ານວິທີການ ແລະ ນຳພາພິທີທາງສາສະໜາ. ສອງ ຂ້າພະເຈົ້າຂໍສະແດງຄວາມຮູ້ບຸນຄຸນ ແລະ ຂອບໃຈມານຳບັນດາແຂກທຸກທ່ານ ທີ່ໄດ້ສະຫຼະເວລາອັນມີຄ່າຂອງທ່ານມາໃຫ້ຄວາມອົບອຸ່ນ ແລະ ເປັນຂວັນກຳລັງໃຈແກ່ຄອບຄົວຂອງຂ້າພະເຈົ້າໃນມື້ນີ້ ແລະ ເພື່ອມາອຳລາພໍ່ສີໂຄດເປັນວາລະສຸດທ້າຍ. ເຖິງແມ່ນວ່າພໍ່ຈະບໍ່ໄດ້ຢູ່ນຳພວກເຮົາແລ້ວກໍຕາມ, ມື້ນີ້ພວກເຮົາມາເຕົ້າໂຮມກັນເພື່ອລະລຶກເຖິງຄຸນງາມຄວາມດີທີ່ພໍ່ໄດ້ສ້າງຜ່ານມາ ແລະ ສະຫຼອງຊີວິດທີ່ດີໆ ແລະ ສວຍງາມທີ່ພໍ່ໄດ້ໃຊ້ມາກັບພວກເຮົາບົນໂລກໃບນີ້ຈົນຮອດ 75 ປີ 2 ເດືອນ ແລະ 11 ມື້. ພໍ່ສີໂຄດ ພົມມະເທດ ເກີດເມື່ອວັນທີ 10 ເດືອນ 5 ປີ 1944 ຢູ່ທີ່ບ້ານຍາງຄຳ ເມືອງໄຊບູລີ ແຂວງສະຫວັນນະເຂດ ຢູ່ພາກໃຕ້ຂອງລາວ. ເປັນລູກຊາຍຜູ້ທີສາມໃນຈຳນວນທັງໝົດຫ້າຄົນ ຂອງພໍ່ຄຳມົນ ແລະ ແມ່ພັນ ພົມມະເທດ. ພໍ່ສີໂຄດເຕີບໃຫຍ່ ແລະ ສຶກສາຮ່ຳຮຽນຢູ່ເຂດພາກໃຕ້ຂອງລາວ. ພໍ່ໄດ້ເລີ່ມບັນຈຸເຂົ້າເປັນຂ້າລາຊະການໃນປີ 1964 ທີ່ກະຊວງຖະແຫຼງຂ່າວ ແລະ ໂຄສະນາການ. ໃນປີ 1967 ພໍ່ກໍໄດ້ແຕ່ງງານກັບແມ່ຄຳເປືອງ ສຸພະຊາດ ແລະ ໄດ້ມີລູກນຳກັນສາມຄົນ ຄືນາງປະເທືອງທິບ ຫຼື ແດງ, ທ້າວລິດຕະນູ ຫຼື ແອ ແລະ ນາງສຸພະລັກ. ພ້ອມກັນນີ້ ພໍ່ກໍໄດ້ອຸປະຖຳລູກອີກສອງຄົນ ໄດ້ແກ່ທ້າວສອນມະນີ ແລະ ນາງພິໄລວັນ ຫຼື ຂັນ. ໃນປີ 1984 ຍ້ອນພາວະການເມືອງ ແລະ ເສດຖະກິດທີ່ຫຍຸ້ງຍາກສັບສົນໃນພາຍໃນປະເທດ, ພໍ່ຈຶ່ງໄດ້ຕັດສິນໃຈນຳພາຄອບຄົວຫຼົບໜີອອກຈາກປະເທດ ເພື່ອຫວັງມາຕັ້ງຖິ່ນຖານຢູ່ປະເທດທີສາມ. ໃນເດືອນ 9 ຂອງປີ 1986 ພໍ່ ແລະ ຄອບຄົວກໍໄດ້ມາຕັ້ງຖິ່ນຖານຢູ່ອາເມລິກາ. ແຕ່ກ່ອນຈະໄດ້ມາ, ພໍ່ ແລະ ຄອບຄົວກໍຕ້ອງໄດ້ຜ່ານຄວາມທຸກຍາກຢູ່ສູນອົບພະຍົບນາໂພ ນະຄອນພະນົມ ປະເທດໄທ ແລະ ສູນອົບພະຍົບຢູ່ເມືອງໂມລົງ ບາຕາອານ ໃນປະເທດຟີລິບປິນ ຄືກັນກັບຄອບຄົວຊາວອົບພະຍົບອື່ນໆທີ່ໄດ້ປະສົບມາ. ພໍ່ໄດ້ນຳພາຄອບຄົວມາອາໄສຊົ່ວຄາວຢູ່ເມືອງເຟຣສໂນ ລັດຄາລິຟໍເນຍ ເປັນອັນດັບແລກ. ຫຼັງຈາກນັ້ນບໍ່ດົນ ໃນປີ 1987 ພໍ່ກໍໄດ້ນຳພາຄອບຄົວຍົກຍ້າຍຕໍ່ມາດຳລົງຊີວິດຢູ່ເມືອງພຣອວິເດັນ ລັດໂຣດໄອແລນ ແລະ ພັດທະນາອາຊີບຂອງຕົນເອງໃຫ້ເປັນນັກວິຊາການຊ່ຽວຊານໃນການຂັດເງິນຄຳ ເຈຍລະໄນເພັດພອຍ ແລະ ປະກອບອາຊີບນີ້ມາຈົນຮອດເວລາກະສຽນບຳນານໃນປີ 2007. ໃນໄລຍະກະສຽນ ພໍ່ກໍໄດ້ໃຊ້ຊີວິດແບບງ່າຍໆ, ດູແລສວນຜັກດອກໄມ້, ທ່ອງທ່ຽວໄປຫຼາຍບ່ອນຫຼາຍທີ່ກັບລູກ ແລະ ໃຊ້ເວລາຢູ່ນຳລູກຫຼານໆທຸກຄົນ. 12 ປີຕໍ່ມາ, ຄວາມສຸກແບບງ່າຍໆກໍຕ້ອງໄດ້ສະຫງັດລົງ. ໃນປີ 2019 ຂ່າວທີ່ບໍ່ດີກ່ຽວກັບພໍ່ ແລະ ຄອບຄົວກໍໄດ້ມາເຖິງ. ນັ້ນກໍຄືພໍ່ໄດ້ກວດພົບພະຍາດທີ່ຮ້າຍແຮງຢູ່ໃນໂຕ. ເມື່ອເປັນແບບນັ້ນ, ລູກຫຼານທຸກຄົນ ແລະ ຍາດຕິພີ່ນ້ອງ, ແພດໝໍກໍໄດ້ພະຍາຍາມສຸມໃສ່ປິ່ນປົວພະຍາດຂອງພໍ່ ແລະ ເພື່ອກອບກູ້ເອົາຊີວິດຂອງພໍ່ຄືນມາ, ແຕ່ກໍບໍ່ສາມາດສຳເລັດໄດ້. ມາເຖິງເວລາ 4 ໂມງຂອງວັນທີ 21 ເດືອນ 7 ປີ 2019 ນີ້ເອງ, ພໍ່ກໍໄດ້ເສຍຊີວິດ ແລະ ໝົດລົມຫາຍໃຈຢ່າງສະຫງົບຢູ່ບ້ານຂອງຕົນເອງ ແລະ ບໍ່ມີວັນທີ່ຈະຫວນກັບຄືນມາກັບພວກເຮົາໄດ້ອີກ. ລວມອາຍຸຂອງພໍ່ໄດ້ 75 ປີ 2 ເດືອນ ແລະ 11 ມື້. ພໍ່ສີໂຄດຍັງເຫຼືອໄວ້ເມຍ ຄືແມ່ນາງຄຳເຟືອງ ແລະ ລູກອີກຫ້າຄົນ, ພ້ອມທັງອ້າຍ ແລະ ນ້ອງຮ່ວມພໍ່ແມ່ດຽວກັນອີກສີ່ຄົນທີ່ຍັງອາໄສ ແລະ ດຳລົງຊີວິດຢູ່ປະເທດລາວ. ພໍ່ສີໂຄດກໍຍັງມີເຫຼືອໄວ້ຫຼານ ແລະ ເຫຼນລວມທັງໝົດ 17 ຄົນ. ເຖິງວ່າຮ່າງກາຍ ແລະ ຊີວິດຂອງພໍ່ຈະຈາກພວກເຮົາໄປ, ແຕ່ບຸນຄຸນຄວາມງາມຄວາມດີທີ່ພໍ່ໄດ້ສ້າງຜ່ານມາ ແລະ ນຳພາຄອບຄົວລ້ຽງລູກທຸກຄົນໃຫ້ມີຊີວິດການເປັນຢູ່ທີ່ດີ ຈະຢູ່ໃນຄວາມຊົງຈຳ ແລະ ຍືນຍົງຢູ່ກັບພວກລູກທຸກຄົນສືບຕໍ່ໄປ. ພວກຫຼານທຸກຄົນຂໍພາວະນາໃຫ້ດວງວິນຍານຂອງພໍ່ ຈົ່ງໄປສູ່ສຸຄະຕິໃນສະຫວັນຊັ້ນພົບທີ່ສະຫງົບ, ບໍ່ຕ້ອງມີຄວາມເປັນຫ່ວງເປັນໃຍນຳລູກຫຼານ ແລະ ແມ່ອີກຕໍ່ໄປ. ພວກເຮົາຈະຮັກແພງ ແລະ ດູແລເບິ່ງແຍງກັນແລະກັນ. ຂໍໃຫ້ພໍ່ຈົ່ງໃຫ້ອະໂຫສິກຳໃຫ້ພວກລູກຫຼານໝົດທຸກຄົນ ໃນສິ່ງທີ່ພວກລູກຫຼານໄດ້ອາດກະທຳລົງໄປໃຫ້ກັບພໍ່ ໃນທາງທີ່ບໍ່ດີ, ໃນທາງວາຈາ ຫຼື ການກະທຳທຸກຢ່າງ, ບໍ່ວ່າຢູ່ທາງໜ້າ ຫຼື ລັບຫຼັງ. ກໍຂໍໃຫ້ພໍ່ຈົ່ງໄດ້ເຮັດຖືສາ ແລະ ເປັນເວນກຳຕໍ່ລູກທຸກຄົນຕະຫຼອດໄປ. ຂໍໃຫ້ພໍ່ ແລະ ສິ່ງສັກສິດຈົ່ງບັນດານໃຫ້ພໍ່ແມ່ລູກຫຼານທຸກຄົນທີ່ຍັງມີຊີວິດຢູ່ໃນບົນໂລກນີ້ ຈົ່ງມີພະລັງໃຈ ແລະ ກາຍສຸຂະພາບແຂງແຮງເພື່ອດຳລົງຊີວິດຕໍ່ໄປ. ສຸດທ້າຍນີ້ ຂ້າພະເຈົ້າກໍຂໍອວຍໄຊໃຫ້ພອນແກ່ບັນດາແຂກທ່ານ ແລະ ຄອບຄົວອ້າຍນ້ອງ ພໍ່ແມ່ລຸງປ້າອາວາ ໝູ່ຄູ່ໝົດທຸກຄົນ ຈົ່ງມີສຸຂະພາບແຂງແຮງ, ສຳເລັດພາລະໜ້າທີ່ການງານທີ່ມຸ່ງຫວັງທຸກປະການ. ຂໍໃຫ້ສິ່ງສັກສິດທັງປວງຈົ່ງປົກປ້ອງຄຸ້ມຄອງບັນດາແຂກທຸກທ່ານໃຫ້ເດີນທາງຕະຫຼອດປອດໄພ ແລະ ກັບຄືນເຮືອນຊານບ້ານຊ່ອງຫາຄອບຄົວໂດຍສະຫວັດດີພາບ. ຂໍຂອບໃຈ. ອັນນັ້ນກໍແມ່ນລູກເຂີຍເປັນຜູ້ເກັບກຳ ແລະ ຂຽນຊີວະປະຫວັດຂອງພໍ່ເຖົ້າ ແມ່ນເພິ່ນທຳການບ້ານໄດ້ດີ. ຂໍສະແດງຄວາມຍ້ອງຍໍຊົມເຊີຍທ່ານ ຈັນສີ ພົມມະຈັນ ຊຶ່ງເພິ່ນເກັບລາຍລະອຽດ ແລະກະໝົດທຸກສິ່ງທຸກຢ່າງທີ່ຄວາມຮູ້ສຶກກັບຄອບຄົວຂອງພໍ່ເຖົ້າ ແມ່ເຖົ້າ ແລະ ອ້າຍເອື້ອຍນ້ອງຂອງທຸກຄົນ. ອັນນີ້ຖືວ່າເປັນການດີເທົ່າທີ່ໄດ້ພົບພໍ້ມາໃນການສົ່ງສະການມາໃນຮອດງານນີ້ ເທົ່າທີ່ຂ້າພະເຈົ້າເຄີຍພົບເຫັນ ແມ່ນເພິ່ນທຳໄດ້ດີ. ຂໍສະແດງຄວາມດີອົກດີໃຈນຳຄອບຄົວພົມມະເທດ ຊຶ່ງໄດ້ມີລູກເຂີຍຜູ້ທີ່ຢືນຢັດແຂງຂັນທີ່ຈະນຳພາຄອບຄົວ ຊຶ່ງປາສະຈາກພໍ່ເຖົ້າໄປແລ້ວ ເພິ່ນກໍຕ້ອງມາທຳໜ້າທີ່ເປັນຜູ້ປົກປັກຮັກສາທຸກສິ່ງທຸກຢ່າງ ເພື່ອຜົນປະໂຫຍດຂອງຄອບຄົວພົມມະເທດ. ຊັ້ນຖືວ່າມາຮອດນີ້ກະໃກ້ຈະຈົບສິ້ນລົງໃນການ ຫຼືວ່າໃນງານຊາປະນະກິດສົບສົ່ງສະການຂອງທ່ານສີໂຄດ